ພີ່ນ້ອງ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນທ່ານຜູ້ຊົມເອີຍ. ມື້ນີ້ກໍໄດ້ໃສ່ນ້ຳເຫຼືອງທ່ານຜູ້ຊົມເອີຍ ປ່ອຍນ້ຳພີ່ນ້ອງ. ກະຫຼັງຈາກທີ່ສູ້ວຽກສູ້ງານຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ກະຊິວ່າບໍ່ໄດ້ພັກໄດ້ເຊົາ ກະໄດ້ພັກໄດ້ເຊົາ ໄດ້ພັກໄດ້ຜ່ອນຢູ່ພີ່ນ້ອງເອີຍ ແຕ່ທາງຮ່າງກາຍເຮົາກະມັນບໍ່ສົມບູນຫັ້ນແຫຼະທ່ານຜູ້ຊົມເອີຍ ເຮັດວຽກໜ້ອຍໜຶ່ງກໍວ່າເມື່ອຍທ່ານຜູ້ຊົມເອີຍ. ກະມື້ນີ້ກະຖືໂອກາດພີ່ນ້ອງເອີຍ ເອົານ້ຳເຂົ້າພີ່ນ້ອງເອີຍ ເອົານ້ຳເຂົ້າໂຕຫັ້ນແຫຼະພີ່ນ້ອງ ເຂົ້າໄຮ່ເຂົ້ານາພີ່ນ້ອງເອີຍ ກຽມກ່ອນຊິໄດ້ລົງໄຮ່ລົງນາທ່ານຜູ້ຊົມເອີຍ. ກະວານນີ້ພີ່ນ້ອງເອີຍ ກະໄດ້ເມືອຫວ່ານກ້າພີ່ນ້ອງເອີຍ ຫວ່ານກ້າ ຫຼືວ່າຕົກກ້າ ແລ້ວຮຽບຮ້ອຍພີ່ນ້ອງເອີຍ ຍັງແຕ່ອັນນັ້ນພີ່ນ້ອງເອີຍ ຍັງແຕ່ຊິໄດ້ໄຖຮຸດໄຮ່ຮຸດນາພີ່ນ້ອງເອີຍ ກະຍັງບໍ່ທັນໄດ້ຮຸດໄຮ່ຮຸດນາຫັ້ນແຫຼະທ່ານຜູ້ຊົມເອີຍ ກະຊິໄດ້ສົງນ້ຳໃຫ້ພໍມີແຮງແດ່ຈັກໜ້ອຍພີ່ນ້ອງເອີຍ ຈຶ່ງຊິໄດ້ເມືອໄຖຮຸດນາທ່ານຜູ້ຊົມເອີຍ. ກະຫຼາຍມື້ແລ້ວພີ່ນ້ອງເອີຍ ຮູ້ສຶກວ່າເມື່ອຍພີ່ນ້ອງເອີຍ ແຕ່ກະຍັງບໍ່ມີເວລາແຫຼະທ່ານຜູ້ຊົມເອີຍ ໄປນັ້ນໄປນີ້ເລັກໆນ້ອຍໆພີ່ນ້ອງເອີຍ ແຕ່ກະເລີຍກະບໍ່ທັນໄດ້ສົ່ງຫັ້ນແຫຼະທ່ານຜູ້ຊົມເອີຍ. ກະຈຳເປັນມື້ນີ້ຍັງກະຍາດເວລາຫັ້ນແຫຼະພີ່ນ້ອງເອີຍ ກະບໍ່ໄດ້ເມືອນາພີ່ນ້ອງເອີຍ ກະວ່າບໍ່ໄດ້ເມືອໄຖນາພີ່ນ້ອງເອີຍ. ມື້ນີ້ກະເລີຍຖືໂອກາດສົ່ງຢາກ່ອນພີ່ນ້ອງເອີຍ ມື້ອື່ນໜ້າຈະໄດ້ອອກເມືອນາ ເມືອໄຖຮຸດນາພີ່ນ້ອງເອີຍ. ກະຄືທີ່ເວົ້າມາພີ່ນ້ອງເອີຍ ຫຼາຍເຂດຫຼາຍບ່ອນເຂົາເຈົ້າກະໄຖໄຮ່ໄຖນາແລ້ວຮຽບຮ້ອຍພີ່ນ້ອງເອີຍ ຕົກກ້າຫວ່ານກ້າ ກ້າຍາວ ບາງຄົນກະດຳພີ່ນ້ອງເອີຍ ແຕ່ວ່າທາງເຮົານີ້ກະຍັງຊ້າຢູ່ພີ່ນ້ອງເອີຍ ເນື່ອງຈາກວ່ານ້ຳໃນບໍ່ມີຫັ້ນແຫຼະພີ່ນ້ອງເອີຍ ຈຳເປັນໄດ້ລໍຖ້າທ່ານຜູ້ຊົມເອີຍ ລໍຖ້າຝົນຕົກ ລໍຖ້າຝົນຕົກ ແລ້ວກະມີນ້ຳ ຈຶ່ງໄດ້ຕົກກ້າຫວ່ານກ້າພີ່ນ້ອງເອີຍ. ແລ້ວກະຄືວານນີ້ກະບໍ່ມີພີ່ນ້ອງເອີຍ ແຕ່ວ່າກະໄດ້ໝາເຂົ້າປູກ ຫຼືວ່າແຊ່ເຂົ້າປູກຫຼາຍມື້ແລ້ວພີ່ນ້ອງເອີຍ ມັນຈົນແຕກໜໍ່ອອກໜໍ່ຍາວພໍສົມຄວນພີ່ນ້ອງເອີຍ ກະຊິປະໄວ້ກະເສຍດາຍພີ່ນ້ອງເອີຍ ຢ້ານຊິບໍ່ມີແນວເຂົ້າປູກນະທ່ານຜູ້ຊົມເອີຍ ກະຈຳເປັນໄດ້ຕັດສິນໃຈເມືອຫວ່ານເລີຍ ຫວ່ານຟົງແດ່ ມີນ້ຳໜ້ອຍໜຶ່ງແດ່ຫັ້ນແຫຼະພີ່ນ້ອງເອີຍ. ກະຊິໄດ້ຖ້າວ່າມື້ອື່ນກະໄຄແດ່ ກະຊິໄດ້ເມືອນາພີ່ນ້ອງ ເມືອໄຖຮຸດນາ ຈັກສີ່ຫ້າມື້ ສາມສີ່ມື້ ກະວ່າຄືຊິແລ້ວພີ່ນ້ອງ ຖ້າລົດບໍ່ມີບັນຫາທ່ານຜູ້ຊົມເອີຍ. ແລ້ວກະຮ່າງກາຍອີກພີ່ນ້ອງເອີຍ ກະຕິດຕາມພີ່ນ້ອງເອີຍ ກະຮູ້ສຶກວ່າເມື່ອຍພີ່ນ້ອງເອີຍ ເມື່ອຍ ປວດເບິດຕົນໂຕພີ່ນ້ອງເອີຍ ກະຮູ້ສຶກວ່າຄືຊິໄຂ້ ຄືຊິໜາວແຫຼະທ່ານຜູ້ຊົມເອີຍ. ກະບຸກບືນແຕ່ລະມື້ແຕ່ລະວັນພີ່ນ້ອງເອີຍ ກະຊິວ່າວຽກໜັກກະບໍ່ໜັກພີ່ນ້ອງເອີຍ ກະເມື່ອຍຫັ້ນແຫຼະພີ່ນ້ອງເອີຍ ເນື່ອງຈາກຮ່າງກາຍເຮົາອ່ອນເພຍ ບໍ່ສົມບູນ ສຸຂະພາບບໍ່ພຽງພໍ ບໍ່ສົມບູນຄືຄົນອື່ນເຂົາຫັ້ນແຫຼະພີ່ນ້ອງເອີຍ ເຈັບອອດໆແອດໆ ພີ່ນ້ອງເອີຍ ເຮັດວຽກໜ້ອຍໜຶ່ງກະວ່າເມື່ອຍທ່ານຜູ້ຊົມເອີຍ ຈຳເປັນ ມື້ນີ້ກະໄດ້ຖືໂອກາດສົ່ງນ້ຳສົ່ງໃນ ຊິລອງຟັງເບິ່ງໃນຮ່າງກາຍພີ່ນ້ອງເອີຍ ວ່າມັນຊິມີແຮງຫຼືບໍ່ພີ່ນ້ອງເອີຍ. ທີ່ແທ້ກະວ່າຊິໄປກວດແດ່ແຫຼະພີ່ນ້ອງເອີຍມື້ນີ້ ແຕ່ວ່າຢ້ານວ່າມີຝົນຕົກຝົນຝອຍທ່ານຜູ້ຊົມເອີຍ ມັນກະໄກຈາກບ້ານພີ່ນ້ອງເອີຍ ຈາກບ່ອນເຮົາຊິໄປກວດນະພີ່ນ້ອງເອີຍ ມັນໄກ ກະເລີຍບໍ່ໄດ້ໄປນະພີ່ນ້ອງ ກະຈຳເປັນຢູ່ໄປສົ່ງຢູ່ແຖວໆບ້ານນີ້ແຫຼະພີ່ນ້ອງ ໄປສົ່ງແຕ່ນ້ຳພີ່ນ້ອງເອີຍ ສົ່ງນ້ຳໄວ້ກ່ອນພີ່ນ້ອງເອີຍ ເທື່ອໜ້າໂອກາດໜ້າ ຖ້າວ່າມີໂອກາດ ຊິໄດ້ລອງໄປກວດເບິ່ງ ເຊັກເບິ່ງສະພາບຮ່າງກາຍພີ່ນ້ອງເອີຍ ກະວ່າມັນເປັນແນວໃດກັນແທ້ທ່ານຜູ້ຊົມເອີຍ. ກະສຳລັບຕອນນີ້ກະໄດ້ສົ່ງຢາໄວ້ກ່ອນພີ່ນ້ອງເອີຍ. ກະແຕ່ເກີດມາພີ່ນ້ອງເອີຍ ກຳລັງສອງຖົງພີ່ນ້ອງເອີຍ ຊິໄດ້ສົ່ງນ້ຳ. ອັນນີ້ກະເປັນຖົງທີສອງພີ່ນ້ອງເອີຍ ຄັ້ງທີສອງ ຖົງທີສອງຂອງຊີວິດທ່ານຜູ້ຊົມເອີຍ. ເກີດມາກໍບໍ່ຄ່ອຍສົ່ງນ້ຳສົ່ງໃນພີ່ນ້ອງເອີຍ ເນື່ອງຈາກວ່າເຮົາຢູ່ບ້ານນອກຄອກນາ ແລ້ວກະສ່ວນໜ້ອຍຫັ້ນແຫຼະພີ່ນ້ອງເອີຍ ຖ້າຮ່າງກາຍບໍ່ໜັກບໍ່ໜ່ວງອີ່ຫຼີ ໄປຢູ່ບໍ່ໄດ້ ໄປບໍ່ເປັນ ຈຶ່ງເຂົ້າໂຮງໝໍ ໄປໂຮງໝໍພີ່ນ້ອງເອີຍ ກໍໄປກວດໄປເຊັກ ສົ່ງນ້ຳສົ່ງໃນພີ່ນ້ອງເອີຍ. ຄັນວ່າສ່ຳໜຶ່ງນີ້ບູນບຸກບືນໄປ ພໍຢູ່ໄປກະຢູ່ໄປພີ່ນ້ອງເອີຍ ບໍ່ໄດ້ເຂົ້າໄປເບິ່ງ ແບບວ່າໄປຕິດຕາມ ໄປກວດ ໄປໂຮງໝໍແຫຼະທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ຍັງຫຼາຍພີ່ນ້ອງເອີຍ ບໍ່ຮູ້ວ່າຈັກໂມງມັນຊິເບິດທ່ານຜູ້ຊົມເອີຍ. ຕອນນີ້ໜ້າຈະປະມານໄດ້ 9 ໂມງພີ່ນ້ອງເອີຍ 9 ໂມງເຊົ້າທ່ານຜູ້ຊົມເອີຍ. ແຕ່ວ່ານ້ຳຍັງຫຼາຍຢູ່ທ່ານຜູ້ຊົມເອີຍ ຍັງບໍ່ທັນໄດ້ເຄິ່ງເລີຍພີ່ນ້ອງເອີຍ. ນ້ຳຍັງບໍ່ທັນໄດ້ເຄິ່ງ. ເມື່ອຍພີ່ນ້ອງເອີຍ ເລື່ອງສຸຂະພາບຮ່າງກາຍກະບໍ່ມີໃຜຢາກປາດຖະໜາຮ່າງກາຍທີ່ບໍ່ສົມບູນແບບທ່ານຜູ້ຊົມເອີຍ ແຕ່ວ່າເຮົາເລືອກບໍ່ໄດ້ພີ່ນ້ອງເອີຍ. ບາງຄົນເຂົາເຈົ້າກໍເລືອກໄດ້ພີ່ນ້ອງເອີຍ ຜູ້ຮັ່ງຜູ້ມີ ເຂົາເຈົ້າກໍປາສະຈາກທີ່ຈະເຮັດວຽກໜັກ ທຳງານໜັກພີ່ນ້ອງເອີຍ ເພື່ອຮັກສາຮ່າງກາຍ ຫຼືວ່າຮັກສາສຸຂະພາບພີ່ນ້ອງເອີຍ. ແຕ່ວ່າເຮົາທຸກຍາກຂາດເຂີນທ່ານຜູ້ຊົມເອີຍ ຖ້າເຮົາບໍ່ເຮັດ ເຮົາບໍ່ທຳ ຊິເອົາຫຍັງມາກິນມາໃຊ້ພີ່ນ້ອງເອີຍ. ກະຈຳເປັນພີ່ນ້ອງເອີຍ ກໍຄືວ່າຫັ້ນແຫຼະທ່ານຜູ້ຊົມເອີຍ ເຮົາທຸກຍາກຂາດເຂີນ ຖ້າວ່າເຮົາບໍ່ເຮັດບໍ່ທຳ ກໍບໍ່ມີໃຜຊິມາເຮັດ ເຮົາຊິເອົາເງິນມາຈ້າງມາເຮັດແທນ ເຮົາກໍບໍ່ມີເງິນພີ່ນ້ອງເອີຍ ກໍຈຳເປັນ ເຮົາຈຶ່ງໄດ້ສູ້ຊົນດ້ວຍຕົວເອງພີ່ນ້ອງເອີຍ ໜັກກະບຸກກະບືນພີ່ນ້ອງເອີຍ ເມື່ອຍກະສູ້ກະທົນ ກະອົດກະທົນພີ່ນ້ອງເອີຍ. ຖ້າວ່າແບບວ່າຢູ່ບໍ່ໄດ້ ໄປບໍ່ເປັນອີ່ຫຼີທ່ານຜູ້ຊົມເອີຍ ຈຶ່ງໄດ້ພັກໄດ້ຜ່ອນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກໍປະມານນີ້ພີ່ນ້ອງເອີຍ ມື້ນີ້ກໍນ້ອຍບ່າວລາວກໍໄດ້ສົ່ງຢາທ່ານຜູ້ຊົມເອີຍ ສົ່ງຢາ ຫຼືວ່າສົ່ງຢາມີແຮງຫັ້ນແຫຼະພີ່ນ້ອງເອີຍ ເນື່ອງຈາກວ່າຮ່າງກາຍຊຸດໂຊມເມື່ອຍແຮງທ່ານຜູ້ຊົມເອີຍ. ກໍໄດ້ສົ່ງນ້ຳໄປ ພໍໃຫ້ມັນມີແຮງແດ່ຈັກໜ້ອຍພີ່ນ້ອງເອີຍ ກໍເພື່ອຊິໄດ້ປຸກເບີນສູ້ຊົນຕໍ່ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກໍຂໍໃຫ້ທຸກຄົນເຂົ້າມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ຄລິບໜ້າກໍພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍອວຍໄຊໃຫ້ພອນເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີພີ່ນ້ອງເອີຍ.